ເຈົ້າ ສະບາຍດີທຸກຄົນ, ມື້ນີ້ເຮົາມາຫຼິ້ນແກ້ງສະມະແຕະທີ່ບ້ານຂອງເຮົາເອງເນາະ ວ່າເປັນຈັ່ງໃດ. ດຽວພາທຸກຄົນຊິພາໄປເບິ່ງການເຂົາໃສ່ແຫ ຂວ້າງແຫ ແລ້ວກະໃສ່ມອງ ເບິ່ງຕາມວິຖີຊີວິດບ້ານໆຂອງພວກເຮົາເນາະ ເປັນຈັ່ງໃດ ໄປເບິ່ງກັນ. ມື້ນີ້ເຮົາກໍຖືວ່າ ນີ້ ມີສະມາຊິກເນາະ ໄປ ເຮົາກໍໄປເບິ່ງນຳກັນເນາະ ໄປເບິ່ງເຂົາເຈົ້າຂວ້າງແຫຂວ້າງມອງ ໄປ let's go. ຕອນນີ້ເຮົາກໍລົງມາຮອດລຽບຮ້ອຍແລ້ວເນາະ. ນີ້ຄືແກ້ງສະມະແຕະ ແກ້ງສະມະແຕະເນາະ. ໂອ້ຍ ຄືເລິກແທ້. ມັນບໍ່ມີຫີນວະ. ເຮົາເລາະເບິ່ງເນາະ ມັນເປັນແກ້ງ. ຄັກ ບັນຍາກາດສຸດຍອດເລີຍ ແຄມເຊເນາະ ເຊບັງຫຽງ. ນີ້ຄືບັນຍາກາດແຄມເຊ. ນີ້ເຮົາກຳລັງຍ່າງເລາະ ຫຼັງຈາກພວກເຮົາຖ່າຍຮູບຢູ່ຫັ້ນແລ້ວ ມາຍ່າງເລາະເບິ່ງບັນຍາກາດແບບຊິວໆຫັ້ນນະເນາະ. ເມື່ອຍ ເພື່ອຊິຂວມ. ດຽວພວກເຮົາຊິໄປເບິ່ງນ້ຳຕົ້ນຕາດແບບທຳມະຊາດຫັ້ນນະ. ແຕ່ກ່ອນໄປ ໂອ້ ມີອຸປະສັກຫຼາຍ ເພາະວ່າມັນອັນນັ້ນ ມັນຍາກ ວ່າຊັ້ນຊະ. ດຽວລົງ ຢ້ານມື່ນກໍປານນັ້ນ. ໂອ້ຍ ອຸກ ດົນບໍ່ໄດ້ມາເຊເວີຍ. ຮອດແລ້ວ ຮອດນ້ຳຕົ້ນລະ. ຄັກໆໆ ນ້ຳໄຫຼຈອກໆ. ໂອ້ ນີ້ເນາະ. ສຸດຍອດທຳມະຊາດ ສຸດຍອດເນາະ. ຄວາມມາໄຫຼ ບໍ່ໄດ້ຖ່າຍມື້ກີ້ນີ້ ເພາະວ່າມັນອັນນັ້ນ ມັນມື່ນ ຢ້ານກ້ອງຕົກແດ່. ມື່ນແຮງອີ່ຫຼີພີ່ນ້ອງ ບໍ່ມີໃຜຖ່າຍໃຫ້. ສຸດຍອດ ສຸດຍອດ. ດຽວພວກເຮົາຊິເລາະໄປເລື້ອຍໆ. ໂອ້ຍ ໂອ້ ຖ້າມັນ ໄມ້ກັນສັ່ນບໍ່ໄດ້ຖື ມັນສັ່ນກໍຂໍອະໄພນຳຫຼາຍໆ. ນີ້ແຫຼະແກ້ງເນາະ ເປັນແກ້ງເປັນຕາດນະ. ໂອ້ ຕົວບ່ອນໃຫຍ່ນະ. ນ້ຳໄຫຼອາດໆໆໆ. ດຽວໄປເບິ່ງກ່ອນ ເລື່ອງນ້ຳໄຫຼ ນີ້. ນ້ຳແມ່ໃຫຍ່. ສຸດຍອດເລີຍ. ເມື່ອຍແລ້ວວະ. ເບິ່ງປາພຸ້ນ. ໂອ້ໂທ້. ຕົ້ນນີ້ກິນໄດ້ເດ້ ຕົ້ນນີ້. ມື່ນ ມື່ນ ມື່ນ. ເກີບບໍ່ໄດ້ໃສ່. ໂອ້ ສາດຄັກໆ. ຝົນກໍຊິຄຶ້ມໆເນາະ ຄືວ່າຊິຕົກ. ນີ້ແຫຼະ ມັນເປັນພະລານຫີນແນວນີ້ລະເນາະ. ຕົວເປັນແກ້ງກໍບໍ່ມີແບບຕົ້ນຕາດ ແຕ່ວ່າບາງ ແບບຕາດນ້ອຍໆ ນ້ອຍໆຫັ້ນນະ ເລີຍແກ້ງ ເທິງພຸ້ນແກ້ງມັນແທ້ເນາະ. ມັນກໍເປັນຕາດແບບນີ້ລະ ສ່ວນຫຼາຍນະ. ຊາວປະມົງເພິ່ນມາຫາປາກໍມີຫຼາຍຄູ່ຫຼາຍຄົນ ແຕ່ດຽວນີ້ຝົນຊິຕົກ ກໍເລີຍບໍ່ມີໃຜແດ່ເນາະ. ປາ. ສຸດຍອດເລີຍ. ໂອ້ ບັນຍາກາດໂຄດໄດ້ເລີຍ. ສຸດຍອດເນາະ ຄວາມມາໄລ ບໍ່ໄດ້ຖ່າຍມື້ກີ້ນີ້ ເພາະວ່າມັນອັນນັ້ນ ມັນມື່ນ ຢ້ານກ້ອງຕົກແດ່. ມື່ນແຮງອີ່ຫຼີພີ່ນ້ອງ ບໍ່ມີໃຜຖ່າຍໃຫ້. ສຸດຍອດ ສຸດຍອດ. ດຽວພວກເຮົາຊິເລາະໄປເລື້ອຍໆ. ໂອ້ຍ. ໂອ້ ຖ້າມັນໄມ້ກັນສັ່ນບໍ່ໄດ້ຖື ມັນສັ່ນກໍຂໍອະໄພນຳຫຼາຍໆ. ນີ້ແຫຼະແກ້ງເນາະ ເປັນແກ້ງເປັນຕາດນະ. ຜູ້ ຕົວບ່ອນໃຫຍ່ນະ. ນ້ຳໄຫຼອາດໆໆໆ. ດຽວໄປເບິ່ງກ່ອນ ດຶງມານ້ຳໄຫຼ ນີ້. ນ້ຳໃຫຍ່. ສຸດຍອດເລີຍ. ເມື່ອຍແລ້ວວະ. ເບິ່ງປາພຸ້ນ. ໂອ້ໂທ້. ຕົ້ນນີ້ກິນໄດ້ເດ້ ຕົ້ນນີ້. ມື່ນໆໆ. ເກືອບບໍ່ໄດ້ໃສ່. ໂອ້ ສາດຄັກໆ. ຝົນກໍຊິຄຶມໆເນາະ ຄິດວ່າຊິຕົກ. ນີ້ແຫຼະ ມັນເປັນພະລານຫີນແນວນີ້ລະເນາະ. ຕົວເປັນແກ້ງກໍບໍ່ມີແບບຕົ້ນຕາດ ແຕ່ວ່າບາງ ແບບຕາດນ້ອຍໆ ນ້ອຍໆຫັ້ນນະ ເລີຍແກ້ງ ເທິງພຸ້ນແກ້ງມັນແທ້ເນາະ. ມັນກໍເປັນຕາດແບບນີ້ລະ ສ່ວນຫຼາຍນະ. ຊາວປະມົງເພິ່ນມາຫາປາກໍມີຫຼາຍຄູ່ຫຼາຍຄົນ ແຕ່ດຽວນີ້ຝົນຊິຕົກ ກໍເລີຍບໍ່ມີໃຜແດ່ເນາະ. ປາ. ສຸດຍອດເລີຍ. ໂອ້ ບັນຍາກາດໂຄດໄດ້ເລີຍ. ຍອດເນາະ. ນີ້ເຂົາຫາປາ. ຖີຊີວິດ. ສຸດຍອດບັນຍາກາດ ຟັງສຽງ.